ກາບສະບາຍດີ ສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ ພ້ອມກັບສາວລິນດາ ແລ້ວກໍສາວຍິງລີເນາະ. ມື້ນີ້ຄົບສາມແມ່ຄົວຄືເກົ່າ ເຂົ້າຄົວມາເຮັດເມນູຕົ້ມຊົ່ວງູສິງເນາະ. ບັກຫຼາຍໜຶ່ງງູນະ ຈະຢາກເຕັງກະຊາມ. ມາເດີເພື່ອນມັດ ເພື່ອນມັດກິນຕົ້ມງູ. ອ້າຍເບຊີມາເດີ ອ້າຍເບຊີເດີ ກິນຕົ້ມສົ້ມງູ. ບໍ່ໄດ້ພົບພໍ້ກັບສາມສາວດົນເຕີບປານໃດພີ່ນ້ອງ ມີແຕ່ເຫັນແຕ່ສາວເອິນກັບສາວຍິງເນາະ. ບັດນີ້ພ້ອມກັບສາວລິນນຳເນາະ ມື້ນີ້ເພິ່ນໄດ້ອັນຂອງດີ ເພິ່ນກໍເລີຍຊວນມາເຮັດເມນູຕົ້ມງູສິງເນາະພີ່ນ້ອງ. ໄປ ໄປເບິ່ງວິທີການເຮັດຕົ້ມຊົ່ວງູສິງຂອງສາວລາວ. ມາພີ່ນ້ອງ ບັດນີ້ຊິມາເຜົາ ເຜົາງູ ເຜົາແລ້ວກໍຫຼຸມເກັດເພິ່ນອອກ. ສາມແມ່ຄົວຮັບຮອງວ່າແຊບມື້ນີ້. ຖ້າເຮົາຊິເຮັດເມນູຕົ້ມສົ້ມ ແລ້ວກໍຊິເອົາສີສົ້ມໆ ແດ່ຈັກໜ້ອຍ ສົມຊື່ ຕົ້ມຊົ່ວ ກໍແຕ່ວ່ານ້ຳຊຸບມັນນະ ເອົາສີສົ້ມໆ ແດ່ ເອົາໃບມະຂາມອ່ອນເນາະ ມັນຈັ່ງແຊບເນາະ ສົ້ມມັນນັ້ນ. ມັນບໍ່ຢາກສົ້ມ. ແມ່ນບໍ່? ຈະເອົາຫຍັງຊະ ເອົາມະຂາມອັນນີ້ ຕ້ອງເອົາມະຂາມສຸກນີ້ເນາະ. ອໍ. ໃຫ້ເຂົາເຮັດນະ ບໍ່ຕ້ອງຫ່ວງເລື່ອງ. ເອີ ແມ່ນໆ. ນ້ອງມັດ ລັກສະນະມັນຄືແມວເນາະ. ນ້ອງມັດຊິຢ້ານຊຸມເຮົາອີກແລ້ວບັດນີ້. ປາ ຊື້ນະກະແພງໃດ໋ ງູສິງບໍ່ໄດ້ກິນໃດ໋ ຄັນບໍ່ອັນນັ້ນນະ. ຊື້ນະແພງ ໂຕໜຶ່ງນີ້ ໂອ້ຍ ແມ່ນ 50 ພັນພຸ້ນບໍ່ນີ້. ນີ້ພີ່ນ້ອງ ຫຼັງຈາກທີ່ເຮົາເຜົາເອົາເກັດເພິ່ນອອກແລ້ວກໍ ອັນ ເຜົາແລ້ວ ແລ້ວມາລ້າງເນາະ ລ້າງແລ້ວກໍເອົາ ນີ້ ແລ້ວຮຽບຮ້ອຍແລ້ວທຸກຄົນ. ຈັກໜ້ອຍຈັ່ງເອົາລົງໄປຕົ້ມ ຖ້າອັນ ຖ້າໝໍ້ຮ້ອນຈັ່ງຊິເອົາລົງໄປຕົ້ມ. ຈ້າພີ່ນ້ອງ ຕອນນີ້ໝໍ້ຟົດບຸບໆໆໆແລ້ວທຸກຄົນ. ເອົາງູລົງແລ້ວແມ່ບັດນີ້ ເອົາງູລົງເລີຍ. ສະລິນເພິ່ນ ເຮົາກໍມາແຕ່ເກັບຫອມ ຫົວສີໄຄ ຢູ່ເຮືອນພີ່ຈັນ. ພີ່ຈັນກິນໝູຢູ່ ບໍ່ມາຊົນນຳໝູເລີຍ. ນີ້ບັດນີ້ເຮັດແຊບ. ສະຍິງລະຢ້ານບໍ່ແຊບ ລະຊີມມືພີ່ຈັນນະແຊບ. ແຊບ ເດີ ຊິເອົາລົງແລ້ວເດີບັດນີ້ພີ່ນ້ອງ. ກໍເອົາລົງເບິດໂຕເລີຍທຸກຄົນ ເພາະວ່າ ອັນ ຊິອັນ ຊົ່ວ ຊົ່ວ ກໍເລີຍເອົາລົງເບິດໂຕ ມັນຈັ່ງສີກງ່າຍພີ່ນ້ອງ. ແມ່ນ ຊິພໍດີຢູ່ ພໍດີ ດຽວເອົາບ່ວງຍັດເບິ່ງ. ເອີ ບ່ວງຍັດແລ້ວ ໝໍ້ກໍເຕັມໆ. ໃສ່ສ່ວນເດີ ສ່ວນ ສ່ວນ ສອງ ຊິໃສ່ສ່ວນເລີຍບໍ່? ໃສ່ສ່ວນເລີຍ ໃສ່ສ່ວນເລີຍນະຄະ. ຄືເຕັມໝໍ້ພີ່ນ້ອງ. ຄາໝໍ້ເດ້ສະລິນ ຄາໝໍ້ບໍ່? ເຮັດບໍ່ແທນ ແປັບໜຶ່ງ. ສາວລາວຊົນນະບົດກິນຕົ້ມງູ ຊົ່ວງູສິງພີ່ນ້ອງ. ເຄື່ອງຫອມກະຫົວສີໄຄ ສົ້ມກະເປັນໝາກຂາມເນາະພີ່ນ້ອງ. ໃສ່ຂາມັນນະເດ້ນະ ສະອີ ນີ້ຕົວໃຫຍ່. ຕົ້ມປາມ້ຽນບັດນີ້ ກະວ່າເພິ່ນສຸກເພິ່ນເປື່ອຍແລ້ວກໍຊິເອົາມາ ຕັກອອກມາສີກ ສີກໜັງເພິ່ນເນາະ ສີກໜັງ ສີກຊີ້ນ ແລ້ວກໍຕຽມຊົ່ວ. ເປັນຈັ່ງໃດສະຍິງ? ນ້ຳກໍບົກແລ້ວໄດ໋ສະເອີຍ. ໂຕ ຄືຊິເປື່ອຍແລ້ວແຫຼະພີ່ນ້ອງ ຟົດລວຍໆໆ ຟົດຄັກເອົາເລີຍເນາະ. ຫອມ ຫອມເນາະ. ແມ່ນ. ໂອ້ຍ ສີກວກ ສີກວກເດ້ ສີກວກ ສີກວກບໍ່. ເປັນອັນຫຍັງ ຕັກເອົາໃສ່ກະໂຕະ ໄກ່ແລ້ວກໍຊິ ແລ້ວແຕ່ເດ້. ອັນນີ້ເນາະ ບໍ່ຕັດບໍ່ເຕີດເລີຍ. ພີ່ນ້ອງ ສຸກແລ້ວທຸກຄົນ. ສຸກແລ້ວ ສຸກແລ້ວ ມາເດີ ບັດນີ້ກໍຊິມາຕັກອອກໃສ່ກະໂຕກ ຕຽມສີກເນື້ອເພິ່ນເນາະ ສີກເນື້ອເນື້ອ ສີກເນື້ອເນື້ອ. ສາມໂຕ ແຕ່ລະໂຕບັກໃຫຍ່. ເປັນຕາແຊບເນາະ. ນ້ຳລາຍໄຫຼລະພີ່ນ້ອງ ຫິວເຂົ້າທຸກຄົນ ຕອນນີ້ກະບ່າຍໂມງແລ້ວ ຍັງບໍ່ທັນລະກິນເຂົ້າທ່ຽງຢູ່. ເລື່ອງບໍ່ຢາກຢ້ານ ມັນແຊບ. ຢ່າຢ້ານຊາວລາວເດີພີ່ນ້ອງ ແຕ່ລາວເປັນໝູ່ນະຄະ. ຢ່າຢ້ານນະຄະ ພີ່ໆ FC. ໂດນໆພໍ້ກັນເທື່ອກໍໄດ້ຂອງແຊບເນາະພີ່ນ້ອງ ເພາະວ່າ ຂອງແຊບກ່ອນຢູ່ທີ່ກົກຫາງ. ຄັນບໍ່ໄດ້ຂອງແຊບແລ້ວຄືຊິບໍ່ເອີ້ນກັນພີ່ນ້ອງ ກໍຍັງດີແດ່ເນາະພີ່ນ້ອງ ຍັງຮັກຍັງແພງກັນ ເວລາໄດ້ຂອງແຊບແລ້ວເອີ້ນກັນພີ່ນ້ອງ. ໃຜເຮັດ? ຈັ່ງວ່າ ຖາມຫາຜູ້ເຮັດອີກເດ້. ຂ້ອຍຢ້ານສາວເອີນເດີ ໂຕນັ້ນເດີ ເພາະວ່າໂຕຊິນ້ອຍໆຂອງເຈົ້າ ໂຕຊິໃຫຍ່ໆໂຕນັ້ນນະສາວເອີນ. ນີ້ ຊິ ນີ້ທຸກຄົນ ມັນຍັງອັນນັ້ນ ຫຍາບໆຢູ່ເນາະ. ໂຕໃຫຍ່ເດ້. ແຕ່ວ່າມີດຊອຍນຳບໍ່ໄດ້ດອກ. ເອົາໂລດ ເອົາໂລດ ບໍ່ຕ້ອງຊອຍ. ໂອ້ ບໍ່ຕ້ອງຊອຍລາວວ່າ. ນັ່ງກິນກໍນັ່ງ. ບໍ່ຕ້ອງຊອຍ ເອົາໂລດ. ຂໍອະນຸຍາດໃຊ້ມື ເພາະກິນເອງ. ຮ້ອນມາກເລີຍ ຮ້ອນໆ ທຸກຄົນ. ອາກາດຮ້ອນ ໃຈຄົນກໍຮ້ອນນຳ. ເບິ່ງສະພາບໜ້າແຕ່ລະຄົນໂລດ ມີແຕ່ເຫື່ອ. ເກັດມັນ ເກັດຫຼາຍໆ ວ່າໂຕໜຶ່ງນະ. ສົງໄສສະເອີນຢູ່ເຮັດ. ສະເອີນຊິໃຫ້ແລ້ວມັນ. ໂອ້ຍ ຍາກດີ. ເຮົາຊິເອົາແຕ່ເນື້ອເພິ່ນແນວນີ້ພີ່ນ້ອງ ເອົາມາຊົ່ວນະ ເພາະວ່າຖ້າເຮົາເອົາກະດູກເພິ່ນນະ ກິນຍາກພີ່ນ້ອງ ກໍເລີຍເອົາແຕ່ເນື້ອເພິ່ນ. ມື້ນີ້ສາມສາວໄດ້ເມນູອາຫານເດັດພີ່ນ້ອງ ຕົ້ມຊົ່ວງູສິງ. ໃຫ້ແດ່ ໜ້າປົກ. ແຄບມາໃຫ້ແລ້ວ. ສີກຈວດໆ ຫິວເຂົ້າເດ້ ບາດນີ້ມັນສວຍແລ້ວ ເຫັນຮ່າງແລ້ວ. ໂພດໂພ ໂຕນີ້ ເຫັນຮ່າງແລ້ວທຸກຄົນ ຕອນນີ້ກໍບ່າຍແລ້ວ. ປາດທິໂທ ມັນຈະທຳເປັນນະຄະ ຄຸນສາວລິນ. ວ້າ ໂອ້ໂຫ ເທິງຍາວເທິງໃຫຍ່ ເທິງໃຫຍ່ເທິງຍາວ. ອັນເບຊີເດີ. ອັນເບຊີເອີຍ ຢ່າສູ່ຂ້ອຍໄດ້ເດີ. ແຊບໆໆ ແຊບເດ້ ນີ້ຄືຊີ້ນໄກ່. ໂອ້ຍ ກຳຫູແລ້ວບໍ່? ຈະກຳຫຍັງກຳຫູ. ຈັກແລ້ວເຮີ້ຍ ຂ້ອຍເຫັນແຖວແລ້ວຂ້ອຍກໍວ່າ. ເປັນແຜ່ນເລີຍ. ເປັນແຜ່ນໆເລີຍນະຄະ. ອືນນ້ຳລາຍເອື້ອກ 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 ຈີກນຳ ອືນນ້ຳລາຍໄປນຳ. ຕ້ອງອືນ ປ້າ ພີ່ນ້ອງ ໂພດໂພ. ນົວ. ຕົ້ມໃສ່ຂະໜໍ່ບໍ? ແມ່ນຕົ້ມໃສ່ໝໍ້ບໍ? ໜ້ອຍເອົາໄປຊີລາວກໍຊິວ່າແຫຼະ. ເພື່ອ ເພື່ອສີກແລ້ວນີ້ກິນກ່ອນ. ມັນເປັນແບບກິໂລ ເວົ້າໃຫ້ໄດ້ເລີຍພີ່ນ້ອງ. ເຫັນກັນກະບໍ? ຜັກອັນນີ້ ບ່ອນແຊບນະໃນໜັງແລ້ວກະຊີ້ນ. ນີ້ນະ. ຂໍດຽວຈະເອົາມີດ ນະຄະ ມີມືນະຄະ. ສີກແລ້ວ ແລ້ວກະຕຽມຊົ່ວພີ່ນ້ອງ. ບາດນີ້ສາວຍິງເພິ່ນກະຄົນລົງໝໍ້. ດຽວຊິຍິງຊິອັນ ໃສ່ຫອມໃສ່ພີ່ນ້ອງ. ຫອມ ຫອມປ້ອມ ຫອມປ້ອມ ຫອມນ້ອຍພີ່ນ້ອງ. ມາເດີທຸກຄົນ ມາເດີ ມາເດີ ພີ່ໆ FC ກິນເຂົ້ານຳສາມສາວເນາະ ສາມແມ່ຄົວ ເຂົ້າທ່ຽງນຳສາມສາວເດີ. ເຄື່ອງປຸງມີຫຍັງຫຼາຍພີ່ນ້ອງ ມີເຂົ້າຂົ້ວ ເຂົ້າຂົ້ວ ແປ້ງນົວ ພິກໜ່ອຍນິດໜຶ່ງ. ຊິບໍ່ໄດ້ໃສ່ໝາກພິກເດີພີ່ນ້ອງ ເພາະວ່າສາວຍິງເພິ່ນບໍ່ກິນພິກ ພະລຳໝາກພິກ. ຊົ່ວແລ້ວ ແລ້ວມາຖອກໃສ່ກະໂຕກລົງໄປກິນເລີຍພີ່ນ້ອງ ບໍ່ໄດ້ໃສ່ຖ້ວຍເດີ. ມາເດີ ມາເດີ ພີ່ໆ FC ທຸກຄົນ ກິນຊົ່ວງູນຳສາວລາວເດີ. ຊົ່ວງູສິງ ມາເດີຈ້າ. ມາເດີ ມາເດີ. ພີ່ນ້ອງ ມາ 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 ທຸກຄົນກິນເຂົ້າຊົ່ວງູສິງ ກັບຊົ່ວງູສິງເນາະ ນຳສາມສາວ. ມາເດີທຸກຄົນ ມາເດີ ມາເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເປັນຕາແຊບແຮງ. ມາຈ້າ ມາຈ້າ ເອີ້ນຫຼາຍເດີ ເອີ້ນຫຼາຍຮ້າຍເດີນີ້. ຖ່າຍຕິບເຂົ້າມາເດີ ຕິບເຂົ້າໃຫຍ່ໆໂລດ. ມາເດີທຸກຄົນ ໄປແນ່ ສຸດຍອດ. ມາເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ຢ່າຊິວ່າບໍ່ເອີ້ນ ຂອງດີຫາຍາກ. ແມ່ນ ໂອ້ ບໍ່ໄດ້ກິນງ່າຍໆໄດ໋ ໄດ້ກິນກັບສາວຍິງຕັ້ງແຕ່ ຍາມນາ ຍາມນາ. ແມ່ນ ເພິ່ນຊິຫາໄດ້. ອັນກະອ້າຍສະລິນເພິ່ນໄດ້ມາເນາະ ເພິ່ນໄປເຍືອງ. ໝວກມາໃຫ້ຂ້ອຍແດ່ຈັກໜ່ອຍ. ນີ້ ເອີ ເພິ່ນເຈົ້າເອີ້ນ ເອົາຊິ ຢ່າວ່າທ່ານັ່ງເດີພີ່ນ້ອງ ເປັນ ມັນຊິນແລ້ວທຸກຄົນ. ແມ່ນ ສາວລາວນັ່ງກິນເຂົ້າກະຊິປະມານນີ້ ບໍ່ໄດ້ຮຽບຮ້ອຍ ບໍ່ສຸພາບບໍ່? ກິນກະບໍ່ໄດ້ຮອດແຮງ ອັນນີ້ເປັນຫຍັງ? ຄົບລົດ ນົວ ນົວ ປ່ຽວ ແຊບ. ແມ່ນ ສາມລົດເລີຍນະຄະ. ພວງໄຂ່ມັນເລີຍເຄີຍ ຈັກໄປໃສ່ສາວຍິງກິນລະ. ເອີ ປ້າຕິດຂອງມັກບໍ່ໄດ້ນີ້. ສາວຍິງນະເປັນຄົນມັກຕັບ ແຕ່ວ່າສາວລິນນະມັກໄສ້ ມັກໄຂ່ເນາະ. ມີໄຂ່ນຳເດີ. ເຮີ້ຍ ຢ່າຄືລາວອູດກິນເຂົ້າຫຼາຍນີ້ ແຕ່ລາວບໍ່ໃຫ້ກິນນຳຢູ່ພີ່ນ້ອງ. ມາຈ້າ ມາຈ້າ ດຽວຕັກພີ່ນ້ອງ ຄຳຕາສວດກ່ອນນະ. ເພິ່ນນັ້ນມາແລ້ວເພິ່ນໄດ້ຂອງດີເພິ່ນໄດ້. ເອົາ ເອື້ອຍແພງເດ້ ເອື້ອຍຕັກໃສ່ບ່ວງແວັບໂລດ. ຮູ້ຈັກນ້ອງມັກຕັບ ຄຳຕາສວດ ຄຳຕາສວດພີ່ນ້ອງ. ປອດໄດ້ບໍ່ໄດ້ບໍ່? ແຊບຢູ່. ເອີ້ນພີ່ຈັນມາ ເພິ່ນກໍບໍ່ມາ. ງາມນະ ນົວໆ. ກໍເລີຍຈິວເດີນາ ແນວເອີ້ນເນາະ. ໄດ້ຂອງດີແລ້ວຢ່າລືມກັນເດີບໍ. ບ່າຍ 2 ໂມງ ໂຄດແຊບນະ ເນາະ. ເມືອມື້ແລງ ເມືອມື້ແລງ ອອກນາມື້ແລງເອົາ ຫຼືບັກນາງລູກ ໃຫ້ມັນແກ່ເບິ່ງເດີ. ເພິ່ນວ່ານີ້ເນາະ ບ່າຍ 2 ໂມງ ໂອ້ ພີ່ຈັນເອົາມາຕົ້ມຫັ້ນແຊບເດີ. ໃຜກະເຮັດກະແຊບ ບ່າຍ 2 ໂມງນະ. ຂ້ອຍບໍ່ຊີ້ນມັນນະ. ທຳເຊັ່ນເຄືອກໍບໍ່ປານ. ຄຸກຫາງ ຄຸກຫາງ ເອົາເລື່ອງ. ແຊບອີ່ຫຼີ. ຂອງໂປດ. ກິນເຂົ້າແຊບນຳມື້ນີ້ພີ່ນ້ອງ ໄດ້ອາຫານດີ. ອາຫານດີຂອງສາມສາວບໍ ສຳລັບຜູ້ອື່ນບໍ່ຮູ້ເດີ ບໍ່ຮູ້. ກະດູກມັນມີຢູ່ບໍ່? ສ່ຳເຊັ່ນເຄືອກັບບໍ່ວ່າ ສອນລິນຊິມົມເລີຍໃຊ່ປະ? ຊິເຕັມປາກຢູ່ ເອີ ຊິເຕັມປາກຢູ່ບໍ່ ເຫຼືອປາກ ຄຳຕາສວຍ. ເໝືອນໜ້າໄກ່ເລີຍ. ຂໍຕົວກິນເຂົ້າກ່ອນເດີທຸກຄົນ ບັດນີ້ ກິນເຂົ້າ. ໂອເຄເນາະພີ່ນ້ອງ ຂໍຕົວກິນເຂົ້າກ່ອນເດີທຸກຄົນ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ເດີຈ້າ. ສຳລັບມື້ນີ້ກໍສະບາຍດີ ແລະ ສະຫວັດດີຈ້າ ບາຍບາຍ.